ໂດຍ. ໂອ້ ຝັນແມ່ນເວີຍ. ເນາະ. ໂອ້ ເວົ້າວ່າຝັນໄປຊີ້ ຊິມີໂຊກໃຫຍ່ຫຼົ່ນທັບເດ້ນີ້ຫວາ. ແມ່ນ. ອີ່ຫຼີພີ່ນ້ອງເອີຍ. ເທົ່າໃດຫັ້ນ? 19 ລ້ານ. 19 ລ້ານ. ແມ່ນ. ແລ້ວກໍມີອີກທາງລຸງໜວດລ້ານໜຶ່ງ. ເປັນ 20. ໂດຍ. ໂອ້ ແລ້ວກໍຕອນແລງຫັ້ນ ທາງເບົາຫຼີອີກລ້ານໜຶ່ງເພິ່ນໃຫ້ໃຊ້. ຫັ້ນນະ ແມ່ນອີ່ຫຼີ. ແມ່ນ ຊະນີ້ ທາງຜູ້ໃຫຍ່ທາງ ໂອ້ ດີໃຈນຳຫຼາຍໆ ພີ່ນ້ອງເອີຍ. ໂດຍ ເວົ້າ ເທົ່າໃດແຫຼະພີ່ນ້ອງ ເບິ່ງ ບໍ່ຕູນເບິ່ງກ່ອນເດີ. ລືມຄືກັນເດ້. ລືມຄືກັນ. ເບິ່ງກ່ອນເດີ 23 ລ້ານ ບວກ 4 ລ້ານ 23 24 25 26 27. ໂດຍ. ໂອ້ 27 ໄດ້ເລີຍນະ. ແລ້ວກໍມີທາງເບົາຫຼີນຳເດ້ ຍັງອີກແບບ ເຂົາແບບຄ່າໄຟຫັ້ນຕ່າງຫາກ. ບໍ່ກ່ຽວຕົວນະ. ແມ່ນ ເຂົາເຈົ້າໃຫ້ອີກ 5000 ບໍ? ບໍ່ ມາເພີ່ມອີກນະ. ໂດຍ. ງົບສ້າງບ້ານນີ້ນະ. ແມ່ນ. ໂອ້ ໂຫຍ ພໍແລ້ວຈັກເຄີຍຄ່າສ້າງໄມ້ນີ້. ກໍບໍ່ຮູ້ຄືກັນ. ເບິ່ງກ່ອນເດີ ບໍ່ຕູນ. ໂດຍ. ເບິ່ງໃຫ້ອີກຮອບໜຶ່ງ. ນ້ອງປັອບ ນີ້ ອ່ານອອກຢູ່ຊັ້ນ. ອ້າຍຂຽນອ່ານເອົາແຕ່ຜູ້ດຽວໄດ໋ນີ້ ບໍ່ໄດ້ໃຫ້ໄປອ່ານນຳໃດ. ເນາະ. ເບິ່ງກ່ອນເດີ ໜໍ່ໄມ້ນີ້ມີເທົ່າໃດນະ. ໂດຍ ບໍ່ຕູນກໍນີ້ແຫຼະ ເງິນເທື່ອເດືອຈາກຊ່າງເສົານຳແດ່ ແລ້ວກໍ ໂດຍ ເພີ່ມສົມທົບເຂົ້າມານຳອີກແດ່. ໂດຍ. ຮະ 3 ລ້ານພຸ້ນເດ້ ປັອບເອີຍ. ໜໍ່ໄມ້ກໍ 3 ລ້ານຕິ. ຄິດວ່າບໍ່ຮອດ. ບາດໂທ້ ຄິດວ່າແຕ່ລ້ານດຽວ. ນີ້. ເອົາ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ເອົາ ມາພົບເຈີກັນພີ່ນ້ອງເອີຍ ໃນຄລິບນີ້ ພໍດີທາງບໍ່ຕູນກໍໄດ້ເຂົ້າມາຫານ້ອງປັອບເພິ່ນອີກຮອບໜຶ່ງເນາະ ມາສະແດງຄວາມຍິນດີກັບນ້ອງເພິ່ນ ທີ່ວ່າໄດ້ງົບມາສົມທົບເຮືອນ ຖືວ່າກ້ອນໃຫຍ່ເລີຍກໍວ່າໄດ້ພີ່ນ້ອງເອີຍ. ພີ່ນ້ອງຈຳໄດ້ບໍ່ ຄລິບນັ້ນທີ່ທາງບໍ່ຕູນຖາມນ້ອງເພິ່ນວ່າ ຝັນຫຍັງຢູ່ບໍ່ຫັ້ນນະ ແລະ ນ້ອງເພິ່ນກໍບອກວ່າ ຝັນຢູ່ວ່າຊັ້ນ ໄປຫາຊ້ອນ ແລ້ວບັດນີ້ມີຄົນເອົາເງິນມາໃຫ້ວ່າຊັ້ນເນາະ. ໂອ້ ຖືວ່າຝັນແມ່ນເດ້ພີ່ນ້ອງເອີຍ. ພໍດີມື້ຖັດມາເນາະ ມື້ຕໍ່ມາກໍແມ່ນທາງບ່າວບຸນບ້ານປ່າ ຖືວ່ານຳເງິນກ້ອນໃຫຍ່ໄປເລີຍກໍວ່າໄດ້ເນາະ. ເທົ່າໃດລະພີ່ນ້ອງເອີຍ 19 ລ້ານບໍ? ຖືວ່າ ໂອ້ ຄວາມຝັນຂອງອີ່ຫຼ້າເພິ່ນເປັນຈິງເດ້ນີ້ຫວາ. ເຫັນແລ້ວກໍດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ. ດຽວທາງບໍ່ຕູນຊິເຂົ້າມາຖາມທາງນ້ອງເພິ່ນນຳວ່າມີໃຜເຂົ້າມາແຈ້ງເພີ່ມເຕີມນຳແດ່ ແລ້ວກໍຊິໄດ້ໄລ່ເບິ່ງວ່າງົບ ນະຕອນນີ້ນະມີເທົ່າໃດແລ້ວພີ່ນ້ອງເອີຍ ພໍຊິເປັນຕາສັ່ງໄມ້ສັ່ງຕອກມາໄວ້ໃຫ້ນ້ອງເພິ່ນຢູ່ບໍ່ ຫຼືວ່າຈັ່ງໃດເນາະ. ເພາະວ່າເສົາເຮົາກໍໄດ້ມາຄົບແລ້ວ ຖ້າວ່າສັ່ງຊຸດເຄື່ອງເຮືອນນີ້ກໍ ຖ້າວ່າງົບມັນພໍ ເຮົາກໍແມ່ນໄດ້ສັ່ງຊຸດນີ້ມາໃຫ້ນ້ອງເພິ່ນເນາະ ໃຫ້ມັນໄລ່ໄປທີລະຢ່າງຫັ້ນນະພີ່ນ້ອງເອີຍ. ຢາກໃຫ້ເປັນຊິ້ນສ່ວນວ່າຊັ້ນຊະ. ທາງ FC ເພິ່ນກໍວ່າ ໂອ້ຍ ບໍ່ຕູນເອີຍ ວ່າຊັ້ນ ໃຫ້ຢ່າງບໍ່ໄດ້ແທ້ ໃຫ້ໄດ້ຍົກຍໍເສົາຂຶ້ນກໍຍັງດີວ່າຊັ້ນ. ກໍແມ່ນຢູ່ພີ່ນ້ອງເອີຍ ຍົກຍໍກໍ ແຕ່ວ່າເຮົາຂຶ້ນໄວ້ເທິງເຢິງອັນນັ້ນກໍຄືຈັ່ງໃດຢູ່ຫັ້ນນະພີ່ນ້ອງເນາະ. ຖ້າວ່າໄດ້ຂຶ້ນ ໄດ້ຍົກໄດ້ຍໍຂຶ້ນ ແລ້ວກໍໄດ້ມຸງຫຼັງຄາອີ່ຫຍັງໄວ້ ຍັງໄຄຢູ່ເດ້. ຖ້າສົມມຸດວ່າບໍ່ມີໄມ້ຜາໂຊລາບໍ່ ຫຼືວ່ານູ່ນນີ້ນັ້ນນະ ຢ່າງໜ້ອຍກໍຍັງຂຶ້ນໂຄງພ້ອມມຸງຫັ້ນນະ. ຖ້າວ່າໄລ່ໄປຊັ້ນກໍຍັງດີຫັ້ນນະ ແຕ່ວ່າຍົກຂຶ້ນໄວ້ຊື່ນີ້ຄືຈັ່ງໃດຢູ່ຫັ້ນນະ. ເອົາ ກະຄວາມຝັນຂອງນ້ອງເພິ່ນກໍໃກ້ຈະເປັນຈິງແລ້ວລະພີ່ນ້ອງເອີຍ. ຖືວ່າຫຼາຍໆທາງເນາະ ທີ່ໄດ້ຮ່ວມສົມທົບເຂົ້າມາ ຫຼາຍໆທ່ານທີ່ຜູ້ໃຫຍ່ເພິ່ນໄດ້ຊ່ວຍເຫຼືອເນາະ ກໍ ໂອ້ຍ ດີໃຈນຳນ້ອງເພິ່ນຫຼາຍພີ່ນ້ອງເອີຍ. ບໍ່ຕູນກໍໃສ່ເລີຍ ສ່ຽງນຳເພິ່ນມື້ນະ ໃສ່ເລກມິດອິມຊິມພີ່ນ້ອງເອີຍ ປານປ່ອຍອຽນລົງຕົມ. ໂອ້ໂກຍ ຊອດບໍ່ໃກ້ເລີຍວ່າເນາະ ຈັກໄປທາງໃດບາດນີ້ວ່າ. ດຽວໄປຫານ້ອງເພິ່ນ ຍິນດີກັບນ້ອງເພິ່ນອີກຮອບໜຶ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ດິນດອນຕອນຫຍ້າທີ່ຕຽມຈະປຸກສ້າງນີ້ກໍແມ່ນຢູ່ໝ່ອງນີ້ແຫຼະເນາະ. ແຕ່ບໍ່ຮູ້ວ່າຊິຫັນໜ້າໄປມຸມໃດທາງໃດ ບ່າວຕູນກໍຍັງນຶກພາບບໍ່ອອກຢູ່ພີ່ນ້ອງເອີຍ. ຊິຫັນຊົງໄປແນວນັ້ນບໍ່? ຫັນໜ້າໄປແນວນັ້ນບໍ່ພີ່ນ້ອງ ຫຼືວ່າຫັນລົງໄປຊີ້ ຫັນລົງໄປຊີ້ ທິດຕາເວັນຕົກເດ້ນີ້. ທາງນີ້ທິດຕາເວັນຂຶ້ນ ທາງເໜືອນະພີ່ນ້ອງເອີຍເນາະ. ໄປທາງໃດເດ້ບາດນີ້? ໂອ້ ບໍ່ທຳມະດາເດ້ມື້ນີ້. ຄືຜູ້ງາມແທ້ມື້ນີ້ເນາະ. ປາໂທ້ ບໍ່ໄດ້ເຫັນເພິ່ນໃສ່ສິ້ນໄດ໋ພີ່ນ້ອງເອີຍ ຫາກເຫັນມື້ນີ້ແຫຼະນີ້. ມາແຕ່ທາງໃດ? ມາແຕ່ລວມ. ມາແຕ່ລວມ. ໂດຍ. ໂອ້ ສະບາຍດີ. ສະບາຍດີ. ມາມຸມນີ້ນ້ອງ ມັນຈັ່ງຊິບໍ່ສະທ້ອນແສງ. ໂດຍ. ແມ່ນໆໆ ຄືບໍ່ເຫັນເພິ່ນໃສ່ສິ້ນຊີ້ຈັກເທື່ອພີ່ນ້ອງເອີຍເນາະ. ໂດຍ. ໂຕ ແລ້ວລະບໍ່ລວມນະ? ແລ້ວແລ້ວ. ຮຽບຮ້ອຍແລ້ວ. ໂດຍ. ໂອ້ ຕອນເຊົ້າເດ້ນີ້ເນາະ. ໂດຍ. ອັນນີ້ພັດຊ່ວງວັນອາທິດນະພີ່ນ້ອງ ເພິ່ນຈະໄປລວມ ໂດຍ ລວບລວມກັນເນາະ. ໂດຍ. ຫຼືວ່າມີທຸກໆທິດນັ້ນແຫຼະ ເປັນສາສະໜາຂອງເພິ່ນວ່າຊັ້ນຊະ. ເນາະເຮີ້ຍ ຖ້າວ່າເຮົາໃສ່ສົ້ງບໍ່ໄດ້ບໍ່ໄປລວມນີ້? ບໍ່ໄດ້ ແບບມັນເປັນປະເພນີເຮົາເດ້. ຖືວ່າລະບຽບຮຽບຮ້ອຍເນາະ. ໂດຍ. ດີລະ ດີລະພີ່ນ້ອງເອີຍ. ດີລະ. ແຕ່ຖ້າເຮົາຊິໃສ່ສົ້ງເລີຍກໍໄດ້ ແຕ່ແບບມັນບໍ່ແມ່ນ ມັນບໍ່ງາມເນາະ. ແມ່ນ. ເວົ້າງ່າຍໆຊະ ມັນບໍ່ງາມ ໃສ່ສິ້ນນະຖືກແລ້ວ. ແມ່ນ. ຂໍອະນຸຍາດນຳພີ່ນ້ອງເອີຍ. ໂດຍ. ຄືວ່າເອົາອັນນັ້ນນະ. ບໍ່ ຢ່າດອກ ກົ້ນຄືກົ້ນນີ້ເຮັດໄປຈັ່ງເດ້. ນັ່ງໂລດ. ໂດຍ. ຝົນກໍຊິຕົກອີກເດ້ນີ້ ຄຶ້ມມາແລ້ວນີ້. ແມ່ນ ແບບຄືວ່າອາທິດນີ້ຕົກດຸຢູ່. ມັນກໍເໝາະແລ້ວລະເນາະ ທີ່ອັນນັ້ນ. ໂດຍ. ຕົກຮຳມັນ ເຂົ້າໄຮ່. ແມ່ນ. ເພິ່ນປູກກໍປູກຊ່ວງນີ້ລະຫວາ? ໂດຍ. ບໍ່ ປູກມັນເບິດແລ້ວ ໃຜຊິປູກຊ່ວງນີ້? ເອົ້າ ບໍ່ ເຂົ້າຫັ້ນເດ້? ເຂົ້າຫັ້ນຍັງ ຍັງບໍ່ທັນປູກບໍ່? ບໍ່ຮູ້ຄືກັນ ບໍ່ໄດ້ເຮັດເຂົ້າ. ບໍ່ ທຸກເທື່ອເດ້ ທຸກເທື່ອທີ່ເຈົ້າປູກຫັ້ນນະ ກະເດືອນນີ້ບໍ່ ຫຼືວ່າແນວໃດ? ບໍ່ແມ່ນ ເດືອນ 4 ແລ້ວຫວາ ເດືອນ 4 ເດືອນ 3. ໂອ້ໂຕ ປູກຮອດເດືອນ 3 ພຸ້ນ. ເດືອນ 4 ເດືອນ 3 ນັ້ນແຫຼະເນາະ. ເວົ້າໄປແລ້ວບາດນີ້ໂຕກະ ອັນນີ້ເນາະ ເດືອນ 3 ເດືອນ 3. ແມ່ນ ເພາະວ່າໝູ່ບ້ານຂ້ອຍຊິປູກເຂົ້າໄວກວ່າໝູ່ບ້ານອື່ນ. ຈັກແດ່ຊັ້ນ ຄຳວ່າແນວນັ້ນ ແມ່ນ ເນາະ ອາດຈະແມ່ນຄືນ້ອງເພິ່ນວ່າຫັ້ນແຫຼະ. ໂດຍ. ສ່ວນຫຼາຍພັດຄືວ່າບາງຄົນກໍວ່າເດືອນ 5 ວ່າຊັ້ນນີ້ນະ. ເດືອນ 5 ກໍໄດ້ ແບບຄັນເຮົາແບບເຮັດຊ້າຈັ່ງຊີ້ແຫຼະ ຢ້ານແບບໂຕອີ່ຫຍັງກະປອມບໍ່ ເພິ່ນຊິມາກາຍເຂົ້າເຮົານັ້ນນະ. ເຫັນບໍ່ ຄືກັບນ້ອງອັນນັ້ນ ນ້ອງດົກແຂຫັ້ນ ເພິ່ນປູກເດືອນ 4 ບໍ່ ຫຼືວ່າເດືອນ 5 ປະມານຫັ້ນແຫຼະ. ໄດ້ຍິນເພິ່ນເວົ້າຢູ່ ແມ່ນບໍ່? ກະປອມເພິ່ນວ່າ. ຄັນເຮົາປູກຊ້າຈັ່ງຊີ້ແລ້ວກະປອມຊິແບບ ມັນຊິ ມາຂວັດມາເຂ່ຍ. ແມ່ນ. ນີ້ກໍຄືກັນ ຄັນເຮົາເຮັດຊ້າຈາກຜູ້ອື່ນ ຜູ້ອື່ນເບິດແລ້ວ ແບບຄົນຢູ່ບ້ານນີ້ເກືອບຊິເບິດແລ້ວ ແຕ່ເຮົາຍັງບໍ່ເບິດ ແລ້ວແບບເຮົາຍັງເຮັດຜູ້ດຽວຢູ່ ແລ້ວກະປອມຫັ້ນແຫຼະຊິມາລວມກິນ. ໂຕນັ້ນແຫຼະເນາະ. ແມ່ນ. ໜູນີ້ ໜູນີ້ບໍ່ໃຊ່ບັນຫາບໍ່? ກະສ່ວນໜຶ່ງບໍ່? ແມ່ນ ຄືກັນເບິດ ເຮົາກໍບໍ່ຮູ້ ແຕ່ສ່ວນຫຼາຍເຂົາເຈົ້າຊິບອກວ່າກະປອມ ຊິອອກຊື່ສຽງວ່າເປັນກະປອມ. ໂອ້ ໂດຍ ແຕ່ກະໂຕຫຍັງກະເຄຍລະເນາະ. ບາງເທື່ອກະມີແບບອີ່ຫຍັງມາ ເຂົາກະມາບິນໄວ້ ມາຫຍັງນຳແດ່. ເອົາ ອັນ ສົມມຸດວ່າເຮົາປູກຄືນ້ອງວ່ານີ້ ເດືອນ 3 ນີ້ ກະປອມມັນບໍ່ຂວັດບໍ່? ບໍ່ຮູ້ຄືກັນ ຂວັດ ແຕ່ວ່າຍັງບໍ່ຫຼາຍ ຍັງບໍ່ໝົດລະດູເດ້ ເຂົາຊິຮຽກວ່າແບບນີ້ເດ້. ແມ່ນບໍ່? ເພາະວ່າໝູ່ບ້ານຂ້ອຍຫັ້ນ ມັນຊິເປັນແບບນີ້ຢູ່ແລ້ວ. ໂດຍ. ເນາະ ພີ່ນ້ອງ ກະປອມເນາະ. ແມ່ນ. ຂວັດກິນເຂົ້າ ມັນຂວັດໄປກິນບໍ່ ຫຼືວ່າມັນຄາບໄປຊື່? ກະບໍ່ຮູ້ນຳເພິ່ນຄືກັນ. ໂອ້ຍເນາະ. ໂດຍ. ເອົາ ກະຖ້າຫາກວ່າເຮົາປູກຊ່ວງນີ້ນະ ມັນກະຊິວ່າຈັ່ງໃດພີ່ນ້ອງ ມັນແຕກຊ້າບໍ່? ກະໄດ້ຄືກັນບໍ່ ຄືຊ່ວງ ກະບໍ່ແຕກຊ້າ ຄັນແບບ ຄັນບໍ່ມີໂຕຫຍັງມາເຂ່ຍອອກ ແຮງຍາມນີ້ແຮງກະແຕກ ເພາະວ່າໜ້າຝົນເດ້. ແມ່ນບໍ່? ໂອ້ຍ ຂໍອະໄພຫຼາຍໆ ພີ່ນ້ອງເອີຍ. ແຕ່ເຂົາເຈົ້າຊິບອກວ່າມັນບໍ່ຄ່ອຍເປັນ ມັນຊິມີແບບໝົດລະດູປູກແລ້ວເດ້. ມັນເປັນຊ່ວງເປັນເດືອນມັນເນາະ. ແມ່ນ. ຄືຊ່ວງປູກຊ່ວງນຳນີ້ ໂດຍ ກະແມ່ນຕ້ອງໄດ້ເຮັດເນາະ. ໂດຍ. ຫາກແຕ່ວ່າກະຄືຮູ້ຫັ້ນແຫຼະພີ່ນ້ອງເອີຍ ເຂົ້າໄຮ່ເນາະ. ໂດຍ. ຖ້າຫາກວ່າບໍ່ວ່າແຕ່ເຂົ້າໄຮ່ ບໍ່ວ່າແຕ່ເຂົ້ານາ. ໂດຍ. ເຂົ້າໄຮ່ນີ້ກະຟ້າຝົນເປັນໃຈ ໂດຍ ຟ້າຝົນປີນີ້ດີ. ໂດຍ. ຕົກລົງມາຮຳ. ໂດຍ. ມັນກະເຂົ້າເຮົາກະງາມເນາະ. ແມ່ນ. ກະໄດ້ເຕັມເມັດເຕັມໜ່ວຍແດ່. ໂດຍ. ຖ້າຫາກວ່າຖືກຊ່ວງມັນຝົນບໍ່ຕົກໃສ່ ມັນກະແຫ້ງຫ່ຽວເຂົ້າແລ້ວບາດນີ້. ແມ່ນ. ໂຕງາມ ໂຕບໍ່ ໂຕຍັງ ໂຕຕາຍນຳແດ່ເນາະ. ໂດຍ. ເຂົ້ານາກະຄືກັນນ້ອງເອີຍ. ໂດຍ. ຖ້າວ່າຟ້າຝົນແບບດີແດ່ກະເຮົາເຮັດທັນ. ໂດຍ. ດຳໄຮ່ດຳນາທັນ ແລ້ວກະໃຫຍ່ໄວ. ໂດຍ. ກັກຂັງນ້ຳໄວ້ຫັ້ນນະ. ໂດຍ. ຫຍ້າມັນບໍ່ຂຶ້ນ ມັນກະງາມ. ໂດຍ. ແຕ່ວ່າແຫ້ງແລ້ງຂີ້ໄຖພຸງກຸ້ນໆຢູ່ກະຄືກັນ. ແມ່ນ. ກະບໍ່ໄດ້ຄືກັນແຫຼະ ຕອນນັ້ນກະໄດ້. ໂດຍ. ກະບໍ່ຕ່າງກັນດອກພີ່ນ້ອງເອີຍ. ໂດຍ. ເນາະ. ຖ້າວ່າປີໃດຟ້າຝົນອຳນວຍ ຝົນມາດີແດ່ກະຊິພໍໄດ້ແດ່. ໂດຍ. ເວົ້າເຖິງເນາະພີ່ນ້ອງເນາະ ຕາມຫຼັກມັນນີ້ ກະເສດຕະກອນປູກ ຜູ້ເພິ່ນເຮັດເຂົ້າ ເຮັດໄຮ່ເຮັດນານີ້ ຊົມມັນຕ້ອງລາຄາແພງບໍ່ອ້າຍວ່າເນາະ. ໂດຍ. ເຮັດຍາກເທົ່າໃດເພື່ອຊິໄດ້ເຂົ້າເມັດໜຶ່ງມາກິນນີ້ກໍ ແມ່ນ ປາດໂທ້ ແມ່ນ ຄືກັນ ຄືກັບອ້າຍຫັ້ນ ແບບຊິເມື່ອຍ ແຕ່ວ່າແບບຫຍ້າຈັ່ງຊີ້ຊິບໍ່ຄ່ອຍຫຼາຍແມ່ນບໍ່? ແຕ່ວ່າຈູນ້ອງຫັ້ນສູ້ກັບຫຍ້າຫັ້ນແຫຼະ ຕ້ອງໄດ້ໄປເສຍ ແມ່ນ ຕະຫຼອດເນາະ ເສຍຕະຫຼອດ ເຮົາເສຍທາງໜ້າແບບຍັງບໍ່ແລ້ວ ທາງຫຼັງກໍອອກອີກ ຄັນຝົນຕົກນີ້ຖືວ່າ ຂຶ້ນໄວ ຂຶ້ນໄວກວ່າຂອງທີ່ເຮົາປູກອີກ ກວ່າເຂົ້າອີກ ແມ່ນ ອ້າຍເຊື່ອຢູ່ໂຕນີ້ ແມ່ນ ເພາະວ່າເຮົາເສຍໄປຈັ່ງຊີ້ພີ່ນ້ອງເອີຍ ເສຍມາຈັ່ງຊີ້ ໄປພຸ້ນ ໂດຍ ບັດເພື່ອເສຍແລ້ວເບິດນີ້ ແມ່ນ ຫັນມາທາງນີ້ຂຶ້ນອີກເລີຍ ແມ່ນ ນີ້ຄືກັບສວນມັນຄືນີ້ ດຽວນີ້ເດ້ ຂຽວກະຈີແລ້ວ ຫຍ້າເດ້ ແມ່ນ ແນວນັ້ນແຫຼະ ກວ່າຕົ້ນມັນແລ້ວ ຖ້ວມຕົ້ນມັນແຫຼະ ໃຫຍ່ຊ່ຳໃດແລ້ວມັນເຈົ້ານະ? ກໍບໍ່ໃຫຍ່ປານໃດນີ້ ປະມານຊ່ຳນີ້ ໂຕແບບມັນງາມ ໂຕບໍ່ງາມກໍຊ່ຳນີ້ ແຕ່ວ່າຫຍ້າຊິກວ່າຫັ້ນແລ້ວ ຫຍ້ານະຖ້ວມແລ້ວ ບ່ອນເຮົາເຮັດແບບເຮັດຕອນແລກເລີຍນະ ຫາກະເຂົ້າເຮັດ ບ່ອນນັ້ນມັນຊິອອກຂຶ້ນແບບມັນຊິໃຫຍ່ກ່ອນໝູ່ນະ ເນາະ ຂ້ອຍໄປເມື່ອວານມື້ຊືນນີ້ ເອົ້າ ໄປແລ້ວຕົກໃຈ ເປັນຫຍັງຫາກະເສຍຍັງບໍ່ໄດ້ພັກເລີຍ ຂຶ້ນອີກແລ້ວ ແມ່ນ ໂອ້ຍ ອັນນີ້ຄັນເຮັດບໍ່ທັນລະຖືວ່າແລ້ວເລີຍ ເພາະວ່າເວລາຮອດລະດູເຮົາເກັບກ່ຽວແລ້ວ ລະເຮົາຊິແບບຊິບຸກກັບ ຄືກັບທາງຫຍ້າ ຫຼືຈັ່ງຊີ້ນະ ຄວບຄຸມຫຍ້າໃຫ້ໄດ້ນະເນາະ ໂດຍ ຖ້າວ່າເສຍຫຍ້າບໍ່ໄດ້ ຫຼືວ່າຫັກເອົາຫຍ້າບໍ່ໄດ້ນີ້ ກໍແມ່ນຫຍ້າຂຶ້ນໄປຖ້ວມເຂົ້າ ແມ່ນ ຖ້ວມມັນນີ້ກໍແມ່ນຈົບເລີຍນະ ແຕ່ມັນຫັ້ນຍັງໄດ້ ເຮົາຍັງມີເກັບໄດ້ແມ່ນບໍ່ ແຕ່ຖ້າເປັນເຂົ້າຫັ້ນ ເບິດ ບໍ່ໄດ້ກິນເລີຍ ແລ້ວໂລດໂຕນັ້ນເນາະ ແມ່ນ ຄັນເຮົາເຮັດບໍ່ທັນ ບໍ່ໄຫວພີ່ນ້ອງເອີຍ ເອົາ ຄືຈັ່ງວ່າ ອັນນີ້ບໍ່ ໂດຍ ໂອ້ ຜັນແມ່ນເວີຍ ເນາະ ໂອ້ ເວົ້າວ່າຝັນໄປຊີ້ ຊິມີໂຊກໃຫຍ່ຫຼົ່ນທັບເດ້ນີ້ຫວາ ແມ່ນ ອີ່ຫຼີພີ່ນ້ອງເອີຍ ເທົ່າໃດຫັ້ນ? 19 ລ້ານ 19 ລ້ານ ແມ່ນ ແລ້ວກໍມີອີກທາງລຸງໜວດລ້ານໜຶ່ງ ເປັນ 20 ໂດຍ ໂອ້ ແລ້ວກໍຕອນແລງຫັ້ນ ທາງເບົາຫຼີອີກລ້ານໜຶ່ງເພິ່ນໃຫ້ໃຊ້ ຫັ້ນນະ ແມ່ນອີ່ຫຼີ ແມ່ນ ຊະນີ້ ທາງຜູ້ໃຫຍ່ທາງ ໂອ້ ດີໃຈນຳຫຼາຍໆ ພີ່ນ້ອງເອີຍ ໂດຍ ເວົ້າງ່າຍໆ ຫຼັກໆເລີຍແມ່ນ ນະຕອນນີ້ນັ້ນແນມເຫັນແລ້ວເນາະ ໂດຍ ທາງບໍ່ບຸນນວນປາເນາະ ໂດຍ ໄປແຈ້ງງົບສົມທົບສ້າງບ້ານນີ້ 19 ລ້ານ ໂດຍ ຕໍ່ມານີ້ລຸງໜວດ ໂດຍ ລ້ານໜຶ່ງບໍ່? ແມ່ນ ງົບສົມທົບສ້າງບ້ານ ໂດຍ ເອົາ ກະຖືວ່າ ໂອ້ຍເນາະ ຈັກຊິບັນຍາຍໄດ້ໃດ ບໍ່ຕູນກໍໄດ້ ດີໃຈນຳນ້ອງເພິ່ນພີ່ນ້ອງເອີຍ ໂດຍ ນຳບໍ່ຕູນນີ້ກະເທົ່າໃດແຫຼະພີ່ນ້ອງ ເບິ່ງ ບໍ່ຕູນເບິ່ງກ່ອນເດີ ລືມຄືກັນເດ້ ລືມຄືກັນ ເບິ່ງກ່ອນເດີ ໂດຍ ເບິ່ງບໍ່ ນຳເບົາລີນີ້ ມອບໃຫ້ເຈົ້າໃຊ້ເນາະ ໂດຍ ແມ່ນ ແມ່ນເບິດແລ້ວເນາະ ເບິດເລີຍ ແລ້ວກະນຳໃຜແດ່ ນຳເບົາຊຽງບໍ່? ນຳເບົາຊຽງ ນຳເບົາຊຽງເທົ່າໃດນັ້ນລະ? ເພິ່ນບອກວ່າ 3 ລ້ານບໍ່? 3,200,000 ບໍ່ ຫຼືວ່າ ນຳບ່າວຊຽງນີ້ 3,200,000. ໂດຍ ຄືຊິປະມານຫັ້ນແຫຼະ ຂ້ອຍກໍອັນລືມນຳແດ່. ເດີ ສົມມຸດວ່ານຳບ່າວບຸນວັນປ່າ ໂດຍ ກັບລຸງໜວດນີ້ ລວມກັນນີ້ກໍເປັນ 20 ລ້ານເນາະ. ໂດຍ. ແລ້ວກໍນຳບ່າວຊຽງນີ້ 3 ລ້ານ ໂດຍ ນິດໆ ແມ່ນ ລວມກັນ 23. ໂດຍ. ເບິ່ງກ່ອນນະ ບັດ ແລ້ວກໍມີທາງບ່າວບຸນສາລະວັນນຳ ບ່າວບຸນສາລະວັນ 4 ລ້ານ ຫຼືວ່າ 5 ລ້ານເທົ່າໃດ ຂ້ອຍລືມແລ້ວ. 4 ລ້ານບໍ່? ກະຊິ ອາດຊິປະມານຫັ້ນແຫຼະ ຂ້ອຍອາດຊິລືມນຳແດ່ ເພາະວ່າເພິ່ນມາແຈ້ງຂ້ອຍວານນີ້ເດ້. ເບິ່ງ ໂດຍ ສົມມຸດວ່າ 23 ລ້ານ ບວກ 4 ລ້ານ 23 24 25 26 27. ໂດຍ. ໂອ້ 27 ໄດ້ເລີຍນະ. ແລ້ວກໍມີທາງເບົາລີນຳເດ້ ຍັງອີກແບບ ເຂົາແບບຄ່າໄຟຫັ້ນຕ່າງຫາກ. ບໍ່ກ່ຽວຕົວນະ. ແມ່ນ ເຂົາເຈົ້າໃຫ້ອີກ 5,000 ບໍ່? ບໍ່ ມາເພີ່ມອີກນະ. ໂດຍ. ງົບສ້າງບ້ານນີ້ນະ. ແມ່ນ. ໂອ້ ໂຫຍ ພໍແລ້ວຈັກເຄີຍຄ່າຈ້າງໄມ້ນີ້. ກໍບໍ່ຮູ້ຄືກັນ. ເບິ່ງກ່ອນເດີ ບ່າວຕູນ. ໂດຍ. ເບິ່ງໃຫ້ອີກຮອບໜຶ່ງ. ນ້ອງປອບ ນີ້ ອ່ານອອກຢູ່ຊັ້ນ. ອ້າຍຂຽນອ່ານເອົາແຕ່ຜູ້ດຽວໄດ໋ນີ້ ບໍ່ໄດ້ໃຫ້ໃຜອ່ານນຳໃດ ເນາະ. ເບິ່ງເດີ ໜໍ່ໄມ້ນີ້ມີເທົ່າໃດນະ. ໂດຍ ບ່າວຕູນກໍນີ້ແຫຼະ ເງິນທີ່ວ່າເດືອຈາກຊ່າງເສົານຳແດ່ ແລ້ວກໍ ໂດຍ ເພີ່ມສົມທົບເຂົ້າມານຳອີກແດ່. ໂດຍ. ຮະ 3 ລ້ານພຸ້ນເດ້ ປອບເອີຍ. ໜໍ່ໄມ້ກໍ 3 ລ້ານຕິ? ຂ້ອຍຄິດວ່າບໍ່ຮອດ. ບາດໂທ້ ຄິດວ່າແຕ່ລ້ານດຽວ. ນີ້ພີ່ນ້ອງເອີຍ ເນາະ. ໂດຍ. ເອົາ ກະຫຼາຍໆທ່ານພີ່ນ້ອງເອີຍ ໂດຍ ເນາະ. ໂດຍ. ພໍແລ້ວບໍ່ຈັກດອກອັນນີ້ພີ່ນ້ອງເອີຍ. ໂດຍ. ຊຸດເຄື່ອງເຮືອນນີ້. ໂດຍ. ລວມແລ້ວກະເທົ່າໃດລະ? 30 ແລ້ວຫວາ? ເນາະ. ແມ່ນ. ໂອ້ ບ່າວບຸນເຮັດຈັ່ງໃດເດ ຈັດແຈງແບບໃດຊິເດ ບາດນີ້ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ຄັກໆ ພີ່ນ້ອງເອີຍ ເອົາມາໃຫ້ມັນໄດ້ອັນໄວໆ ພີ່ນ້ອງເອີຍ. ໂດຍ. ບໍ່ແມ່ນຫຍັງດອກ ຢ້ານຟ້າລົງຝົນຕົກນີ້ກໍພໍແຮງແດ່ນີ້ນະ. ແມ່ນ. ເຈົ້າ ກະຫຼາຍໆທ່ານພີ່ນ້ອງເອີຍເນາະ ທີ່ເພິ່ນ ໂດຍ ສົມທົບກັນເຂົ້າມາ. ໂດຍ. ກະ ໂອ້ ຖືວ່າຄວາມຝັນຊິເປັນຈິງແລ້ວເດ້ນີ້. ແມ່ນ. ຫ້ວຍຮ່ອງໜອງຄອງບຶງທີ່ໂຕໄປ ອັນນັ້ນນັ້ນ ຢູ່ໃສນ້ອງ? ຄືຈັ່ງວ່າຝັນແມ່ນແທ້ເນາະ. ຫຍັງກໍ ໄປຊ່ອນນັ້ນເດ້ ຫ້ວຍຮ່ອງໜອງຄອງບຶງ ໄປຊ່ອນມື້ນັ້ນ ເນາະ ເຮົາກໍລືມໃນຄວາມຝັນເດ້. ມີແຕ່ຮູ້ວ່າທາງແບບມີຄົນຄົນໜຶ່ງເອົາມາໃຫ້ເງິນ. ແມ່ນ ແຕ່ບໍ່ຮູ້ວ່າຈັກແມ່ນໃຜ. ໂດຍ. ແລ້ວກໍບໍ່ຄິດເດ້ບັດນີ້ເນາະ. ໂດຍ. ຫາກແຕ່ວ່າມ່ວນຄວາມຝັນໂຕນັ້ນເນາະ. ໂດຍ. ບໍ່ວ່າໄປໄດ້ພີ່ນ້ອງເອີຍເນາະ. ໂດຍ. ຝັນອັນໄດ້ເງິນນີ້ກໍເຍາະ. ແມ່ນ. ຍິ້ມເປີຍໆ ຊອບບໍ່ຢາກຕື່ນພຸ້ນແຫຼະ ບ່າວຕູນກໍໄດ້. ໂດຍ. ແຕ່ວ່າເສຍດາຍຝັນຕື່ນກ່ອນ. ແນ່ນອນ ນອນກອດຜ້າຫົ່ມຢູ່ ຢ້ານໄປ ຂາກັບມາພາຍຖົງເງິນມາ ອຸ້ມຖົງເງິນມາ ແຕ່ວ່າໄປເຕະຕໍ່ເປົ້າຈັກ ເຕະຕໍ່ເປົ້າແລ້ວສະດຸ້ງຕື່ນບາດນີ້. ໂອ້ຍເນາະ. ໂດຍ. ເອົາ ກໍຖືວ່າຄວາມຝັນເປັນຈິງເດ້ນີ້. ແມ່ນ. ເນາະ. ໂດຍ. ເພາະວ່າງົບກ້ອນໃຫຍ່ເລີຍພີ່ນ້ອງເອີຍເນາະ. ໂດຍ. ທາງບ່າວບຸນໄປແຈ້ງຂ່າວດີຢູ່ອັນນັ້ນພຸ້ນບໍ່? ຢູ່ອັນ ແມ່ນ ຢູ່ສວນມັນ ສວນມັນພຸ້ນນະ. ໂດຍ. ທາງລຸງໜວດກໍໄດ້ໄປເຫັນແລ້ວເນາະ. ໂດຍ. ທາງບ່າວບຸນມັນພາກັນໄປແລ້ວ ແຕ່ວ່າທາງບ່າວຕູນຍັງບໍ່ທັນ ຍັງບໍ່ເຄີຍໄປຈັກເທື່ອ. ແມ່ນບໍ່? ຍັງ. ບ່າວລີກໍໄປແລ້ວ ຄັ້ງໜຶ່ງແລ້ວບໍ່? ແມ່ນ. ໄກເຕີບບໍ່? ກໍບໍ່ໄກປານໃດ ບ່າວລີ ບ່າວໄລໄປເບິດແລ້ວ. ລຸງເຮີມ ລຸງເຮີມກໍໄປ. ແມ່ນ ກັບບ່າວບຸນສາລະວັນໄປ ບ່າວບຸນວັນປ່າ. ບໍ່ແມ່ນລຸງເຮີມຫັ້ນ ບ່າວໄລ ໄປມື້ວານນີ້ບໍ່? ແມ່ນ ບ່າວໄລ. ແມ່ນແລ້ວຊະ ແມ່ນ ຄຳວ່າລຸງເຮີມນີ້ຄືຊິບໍ່ແມ່ນ ລຸງເຮີມ ໂດຍ ລາວເຂົ້າມາຊ່ວງໃດ? ແມ່ນ ຊ່ວງແລງໆ. ເຂົ້າມາຫານ້ອງເພິ່ນຊ່ວງແລງໆ ພີ່ນ້ອງ. ໂດຍ. ວັນຫຍັງມື້ນີ້? ວັນອາທິດ ຫັ້ນແຫຼະ ມື້ນີ້ວັນຈັນນີ້ ແມ່ນ ຫວຍລາວອອກໄດ໋ພີ່ນ້ອງເອີຍເນາະ. ຟ້າວຊື້ ອອກນີ້ວ່າຄູ່ມື້ຫັ້ນແຫຼະພີ່ນ້ອງ. ໂດຍ. ຍົກເວັ້ນເສົາອາທິດທີ່ບໍ່ອອກນະ ນະຕອນນີ້. ໂດຍ. ຖ້າຜູ້ໃດແບບນັ້ນນີ້ນັ້ນ ໂອ້ຍ ທຸກເທື່ອຍັງວ່າມັນອອກ ເພິ່ນຊິອອກວັນຫຍັງ ວັນຈັນເນາະ. ໂດຍ. ແລ້ວກໍວັນຫຍັງກໍ ວັນສຸກບໍ່ ວັນສຸກ ຫຼື ວັນພຸດນີ້ແຫຼະ. ໂດຍ. ທິດໜຶ່ງຊິມີຢູ່ສາມເທື່ອນະພີ່ນ້ອງ. ໂດຍ. ເວົ້າ ແລ້ວບັດນີ້ມາປັບປ່ຽນບາດນີ້. ໂດຍ. ຈັນເຖິງສຸກອອກຄູ່ມື້. ໂດຍ. ຍົກເວັ້ນເສົາອາທິດ. ໂດຍ. ບໍ່ອອກ. ໂດຍ. ໂອ້ຍ ຕາຍໂລດພີ່ນ້ອງເອີຍ ເວົ້າຕາມຊື່ຊະ ແຕ່ວ່າເວົ້າເຖິງນະ ແຕ່ວ່າຜູ້ໃດແບບອັນນັ້ນແດ່ ມັກຫຼິ້ນ ມັກສ່ຽງໂຊກສ່ຽງເບີແດ່ນະ. ໂດຍ. ຄູ່ມື້ດີເດ້ເພິ່ນນ້ອງນະ. ແມ່ນ. ແຕ່ກີ້ນັ້ນທິດໜຶ່ງສາມເທື່ອ. ໂດຍ. ຂ້ອຍກໍວ່າຢູ່ ເປັນຫຍັງໄປແຖວຕະຫຼາດເນາະ ຄັນເວລາເຮົາໄປຕອນແລງໆນີ້ເຫັນຕະຫຼອດ ເຂົາເຈົ້າຕັ້ງເດ້. ຂາຍແມ່ນບໍ່? ແມ່ນ ແຕ່ວ່າແຕ່ກີ້ຫັ້ນເຫັນດົນໆເທື່ອໜຶ່ງ. ດຽວນີ້ຄູ່ມື້ດຽວນີ້. ແມ່ນ ຄູ່ມື້ ຄູ່ເຮົາໄປມື້ໃດກໍເຫັນຕະຫຼອດກາງທາງເລີຍ. ມັນແນວນັ້ນເດ້ພີ່ນ້ອງເອີຍເນາະ. ໂດຍ. ໂຕເຄີຍຂາຍຢູ່ບໍ່ເດ? ຂາຍບໍ່ເປັນ. ຂາຍບໍ່ເປັນ. ຊື້ບໍ່ເປັນນຳ. ຊື້ບໍ່ເປັນນຳ. ໂດຍ. ຫາກຄົນແນວນີ້ນີ້ ສ່ວນຫຼາຍຄຳວ່າຊື້ນີ້ຢາກຖືກບໍ່ໄດ້ນີ້. ອ້າຍ ມື້ແລງຈັດຊະບໍ່? ຍັງ ມື້ແລງນີ້ຍັງຢູ່. ຍັງບໍ່? ມື້ອື່ນ ມື້ອື່ນ. ໃຈຮ້ອນໄປ. ໃຈເຢັນ ມີແຕ່ມື້ແລງນີ້ນອນຝັນເອົາເດັດໆ. ໂດຍ. ມື້ອື່ນແລ້ວຈັ່ງຄ່ອຍຈັດມັນ. ໂດຍ. ມື້ອື່ນຈັ່ງຄ່ອຍສ່ຽງ. ໂດຍ. ເອົາດີໄດ໋ ຄົນບໍ່ເຄີຍຊື້ ບໍ່ເຄີຍສ່ຽງດວງຊະຕາ ມັນມັກຊິຖືກດອກ. ໂດຍ. ແຕ່ວ່າດິນກໍບໍ່ຕ້ອງດິນດາຍ ເວົ້າເຖິງຫັ້ນນະ. ໂດຍ. ປ່ອງລະພັນສອງພັນກໍພໍ. ເຂົາບໍ່ຂາຍໃຫ້ແລ້ວ. ມັນ ໂອ້ຍ ຂາຍຄືເກົ່າ. 5000. ປ່ອງ 5000 ພຸ້ນ. ໂດຍ. ໂອ້ 5000 ນີ້ ຖ້າຖືກຫວຍໃຕ້ດິນນີ້ກໍພັນໜຶ່ງ ບາງເຈົ້ານີ້ກໍພັນໜຶ່ງ 90 ພຸ້ນເດ້ພີ່ນ້ອງເອີຍ. ໂດຍ ເພາະວ່າທາງແບບເອື້ອຍຄືກັນ ແບບລາວຂາຍເດ້. ໂດຍ ແຕ່ລາວຖາມ ຂ້ອຍຖາມວ່າຖ້າເຮົາຢາກຊື້ເລກນີ້ ເຮົາຕ້ອງຂຽນເອົາເອງບໍ່ ຫຼືວ່າແນວໃດ? ເພິ່ນບອກວ່າບໍ່ ແບບບອກຊື່ມາ ດຽວຊິຂຽນໃຫ້. ຂ້ອຍບອກວ່າບໍ່ ບໍ່ ໃສ່ບໍ່ເປັນ. ພໍໄປຮອດກໍຊິ ສ່ວນຫຼາຍມີແຕ່ຢູ່ລາວນີ້ເພິ່ນເອີ້ນນາມສັດ. ໂດຍ. ໝາຈັ່ງຊີ້ ແມ່ນຫຍັງເດ້ ໝາ ບາງຄົນບໍ່ຈັກເດ້ພີ່ນ້ອງ. ໂດຍ. ນາມສັດນີ້ເອີ້ນເລກໝາ ແຕ່ວ່າຕົວເລກມັນກະ 11 ໂດຍ. 51 ໂດຍ 91 ຈັ່ງຊີ້. ໂດຍ. ງູຈັ່ງຊີ້. ຮະ? ຊື່ໃນເລກງູຈັ່ງຊີ້. ອັນບໍ່? ຈົດແລ້ວທາງນີ້ພີ່ນ້ອງເອີຍ. ໂດຍ. 32 92. ໂດຍ. ສອງນາມຕົວນີ້. ໂດຍ. ປະມານນັ້ນ. ອີ່ຫຼີບໍ່? ຂ້ອຍຄິດວ່າມັນມີຫຼາຍນະ ຂ້ອຍບໍ່ເປັນແບບ ຈັກອີ່ຫຍັງນຳແດ່ ແລ້ວເພິ່ນຊິບອກວ່າແບບຫັ້ນແບບນີ້ ແລ້ວຂ້ອຍບໍ່ເຂົ້າໃຈ. ຫາກແຕ່ວ່າຕ່າງກັນໄດ໋ກັບເລກໄທ. ໂດຍ. ເລກໄທເພິ່ນຊິອອກອີກແບບໃດບາດ. ໂດຍ. ເພິ່ນອອກເດືອນໜຶ່ງສອງເທື່ອຢູ່ກໍຈິງ ຫາກແຕ່ວ່າ ໂດຍ. ໃນການຊື້ເລກນີ້ ສົມມຸດວ່າຊື້ 32 ນີ້ເອົາ. ໂດຍ. 32 ນີ້ຊື້ບົນແລະລ່າງ. ໂດຍ. ຊື້ບົນແລະລ່າງ. ແມ່ນບໍ່? 32 ນີ້. ໂດຍ. ກັບອີກບາດນີ້ 32 23 ບົນລ່າງອີກ. ໄປ ເລກສອງ ເລກປ່ອງດຽວຕົວນັ້ນນັ້ນ ແຕ່ວ່າຊື້ປ່ອງໜຶ່ງອັນ 20 ບາດນີ້ກໍ 80 ບາດແຫຼະ. ຮະ? ເກືອບ 100 ໄດ້ແລ້ວນັ້ນກໍໄດ້. ເລກຫັ້ນນະ? ເອີ. ໂອ້ຍ ຫຼາຍແທ້. ເອົ້າ ມັນກັບໄປກັບມາ ມີບົນ ໂດຍ ມີລ່າງເດ້. ໂດຍ. ເລກໄທນະ. ໂດຍ. ຖ້າວ່າສົມມຸດເດີ ເວົ້າອັນນີ້ ເວົ້າໜ້ອຍໜຶ່ງພີ່ນ້ອງ ຖ້າສົມມຸດວ່າເຈົ້າຊື້ 32 ໂດຍ ຊື້ແຕ່ທັງບົນ ແລ້ວມັນມາອອກຂ້າງລ່າງນີ້ ເຈົ້າກໍຊິຫຼາຍ. ເອົາແມ່ນບໍ່? ເຮົາບໍ່ຊື້ເບິດເລີຍ. ນັ້ນແຫຼະ ທີ່ວ່າມັນຊິມີບົນແລະລ່າງ ຊື້ 32 ບົນລ່າງຈັ່ງຊີ້ ຄັນມັນມາອອກຂ້າງລ່າງເຮົາກໍຖືກ ຕໍ່ເທິງເຮົາກໍຖືກຈັ່ງຊີ້ເດ້ ເຮົາຊື້ຫຼັກໄວ້ເດ້. ເນາະ. ໂອ້ຍ ເບິດຫຼາຍ ແບບນີ້ ເລກຕົວດຽວໜຶ່ງກະແນວນັ້ນໄດ໋. ໂດຍ. ແຕ່ຢູ່ບ້ານເຮົາກໍມີຄືກັນບົນລ່າງ. ໂດຍ. ອີງຕາມຜູ້ມັກ ແລ້ວກໍເປັນບາງເຈົ້າວ່າຊັ້ນຊະ. ໂດຍ. ບາງຄົນເພິ່ນກໍຮັບທັງບົນທັງລ່າງນຳກໍມີ. ໂດຍ. ຄືກັນພີ່ນ້ອງເອີຍເນາະ. ໂດຍ. ຫາກແຕ່ວ່າ ຄັນເຮົາຊື້ແຕ່ທັງບົນທັງລ່າງ ບໍ່ໄດ້ຊື້ ຖືວ່າຖືກທັງລ່າງ ເຮົາກໍບໍ່ໄດ້. ບໍ່ໄດ້ແຫຼະ. ສົມມຸດໂຕຊື້ທັງເທິງ. ໂດຍ. ມັນມາອອກຂ້າງລ່າງຊີ້. ໂດຍ. ບໍ່ໄດ້. ໂດຍ. ເສຍ ລົບ. ໂອ້ຍ ເສຍຫຼາຍຈ້ອຍໆພຸ້ນນະເຈົ້າ. ກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບເດ້. ໂດຍ. ຄິດນຳນະ ໂອ້ຍ ເສຍຫຼາຍເດ້ ເສຍຫຼາຍຊື້ຂ້າງລ່າງອີກ ເດີ ປະມານນັ້ນ. ຫັ້ນນະ ພີ່ນ້ອງເອີຍ ຊື້ທາງຫຼັງອອກທາງບົນອີກ ມັນຊິສະຫຼັບສັບປ່ຽນກັນດອກ ໂດຍ ເນາະ. ເອົາ ພໍຫອມປາກຫອມຄໍເດີພີ່ນ້ອງເດີ ໂດຍ ເນາະ ກະບໍ່ວ່າກັນ ເວົ້າເຖິງເລື່ອງເລັກເຖິງເບີວ່າຊັ້ນຊະ ໂດຍ ຖ້າວ່າເວົ້າເລື່ອງເງິນເລື່ອງທອງນີ້ ຄຳເຮົາບໍ່ເອົາເຫື່ອແຮງສູ້ນີ້ກໍບໍ່ໄດ້ດອກ ແມ່ນ ຕ້ອງເຫື່ອໄຫຼໄຄຍ້ອຍນຳແດ່ ຈັ່ງຊິໄດ້ເງິນກໍໄດ້ ແມ່ນ ໄດ້ມາງ່າຍໆນີ້ ຊຶ່ງມັນເປັນໄປໄດ້ຍາກຫັ້ນນະ ແມ່ນ ເຮົາກໍບໍ່ຮູ້ແບບ ຖ້າເປັນໄດ້ໄປງ່າຍໂພດລະ ໂອ້ຍ ເຮົາໃຊ້ເງິນບໍ່ເປັນເນາະ ເພາະສະນັ້ນແຫຼະ ມີ ເພາະວ່າເຮົາສະບາຍໂພດເດ້ ມັນບໍ່ໄດ້ພີ່ນ້ອງເອີຍ ແມ່ນ ເນາະ ອັນເພິ່ນຖືກນີ້ກໍດີໃຈນຳເພິ່ນ ໂດຍ ຜູ້ເພິ່ນຖືກ ບຸນວາສະໜາເພິ່ນຮອດລະ ແມ່ນ ວ່າຊັ້ນຊະ ແມ່ນ ຄືເຮົານີ້ແລ້ວ ໂດຍ ເອົາໄດ້ປັນຟ້າກັບຂຽວ ໂດຍ ຊື້ໂຕນີ້ ໂປ້ ຫ່າງກັນນະພີ່ນ້ອງເອີຍ ປັນຟ້າກັບດິນ ບໍ່ໃກ້ຈັກນິ ໂດຍ ແຕ່ກໍຢ່າດອກພີ່ນ້ອງເອີຍ ໂດຍ ຈັ່ງໃດເນາະ ໂດຍ ກິນເຂົ້າແລ້ວບໍ່ມື້ນີ້? ກິນຍັງ ກິນຊາລາເປົາທາງບ່າວຈັນເພິ່ນເອົາມາ ຊື້ມາຝາກ ບ່າວຈັນກໍມາບໍ່ມື້ນີ້? ໂດຍ ນີ້ ທີມງານກໍໄປວຽນເຂົ້າມາຢ້ຽມນຳຢູ່ພີ່ນ້ອງເອີຍເນາະ ໂດຍ ກໍຄຶກຄື້ນຄືກັນເນາະ ໂດຍ ນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍຝາກນຳແດ່ທາງບ່າວຕູນກໍໄດ້ເນາະ ໂດຍ ຊ່ອຍພິຈາລະນາເບິ່ງນຳກັນພີ່ນ້ອງເອີຍ ໂດຍ ທ່ານໃດເພິ່ນຢາກຊົດຊ່ອຍຄົນລະນິດຄົນລະໜ້ອຍເນາະ ກ່ຽວກັບ ໂດຍ ເຮືອນຊານລ້ານແປ້ນຂອງນ້ອງເພິ່ນນີ້ ໂດຍ ກໍຖືວ່າໄດ້ມານີ້ກໍເຕີບໜຶ່ງແຫຼະພີ່ນ້ອງເນາະ ໂດຍ ສາມ ໄລ່ລວບລວມເທົ່າທີ່ເຫັນນີ້ກໍຖືວ່າ 30 ລ້ານນີ້ແຫຼະນີ້ ໂດຍ 30 ລ້ານແຫຼະພີ່ນ້ອງເອີຍ ຖ້າວ່າສັ່ງຊຸດເຄື່ອງເຮືອນມານີ້ກໍສ່ຳເຮືອນນ້ອງໃຈດີນີ້ກໍຖືວ່າພໍໄດ້ແລ້ວນີ້ນະ ໂດຍ ເວົ້າເຖິງນະ ໂດຍ ພາວະນາແຫຼະ ທາງບ່າວຕູນກໍໄດ້ເນາະ ໂດຍ ເອົາ ດີໃຈນຳອີກຄັ້ງໜຶ່ງ ໂດຍ ເດີນ້ອງເດີ ໂດຍ ຝັນແລ້ວກໍຢ່າລືມບອກອ້າຍເດີ ມື້ອື່ນນີ້ກໍໄດ້ ໂດຍ ຄືຈະວ່າແມ່ນແທ້ໆເນາະ ໂດຍ ພີ່ນ້ອງເອີຍ ໄປ ຢູ່ດີມີແຮງ ໂດຍ ກິນໄດ້ບໍ່ ອັນນັ້ນນະ ເອີ້ນເບິ່ງ ຊິເອົາຂະໜົມມາໃຫ້ນີ້ ໂດຍ ໄປເອົາຢູ່ພຸ້ນກໍໄດ້ໄປ ໄປ ດຽວຊິເອົາຂະໜົມໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ ໂດຍ ນັ່ງຢູ່ຮົ່ມກໍຈັ່ງໄປ ໂດຍ ແຕ່ຍັງບໍ່ອອກເນາະ ໜໍ່ໄມ້ເນາະ ແມ່ນ ເນາະເພິ່ນ ມັນຮອດຊ່ວງມັນໄດ້ນີ້ນະ ຊ່ວງເພິ່ນອອກນີ້ເດືອນຫຍັງ ເດືອນ 9 ເດືອນ 10 ພຸ້ນ ເອົາດີ ໜໍ່ໄມ້ອັນນີ້ນະ ໂດຍ ໜໍ່ໄມ້ຈັງໄພ ໂດຍ ເຮັດຮົ້ວເຮັດນັ້ນເຮັດນີ້ນະ ຄັກ ແມ່ນ ພີ່ນ້ອງເອີຍ ໂດຍ ເນາະ ເອົາ ຂອບໃຈເດີ ໂດຍ ໂດຍ ພໍໄດ້ກິນເດີ ໂດຍ ເອົາ ຢູ່ດີມີແຮງບາດນີ້ ໂດຍ ລ່ຳລາກ່ອນ ຢູ່ດີມີແຮງເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ ສາທຸ ຄືກັນ ໂດຍ ຂໍໃຫ້ໂຊກດີເຂົ້າມາອີກເດີ ໂດຍ ໂດຍ ໂອ້ຍ ໄມກໍເບິດແບັດບາດພີ່ນ້ອງເອີຍ ໄດ້ຍິນຢູ່ບໍ່? ໄດ້ຍິນເນາະ ໂຕນີ້ສາກບໍ່ເຂົ້ານີ້ ແລງຮຽນຢູ່ ວ່າຊິເສຍແລ້ວບໍ່ພີ່ນ້ອງເອີຍເນາະ ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍເນາະ ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ຜິດພາດປະການໃດກາບຂໍໂທດຂໍອະໄພຫຼາຍໆເນາະ ໃນຄຳວາຈາ ຫຼືເວົ້າຈາບໍ່ມ່ວນເນາະ ຂໍໂທດຂໍອະໄພຫຼາຍໆໃນຄລິບນີ້ເດີພີ່ນ້ອງເດີເນາະ ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.